ສະບາຍດີ, ຂ້າພະເຈົ້າຊື່ທ່ານໝໍ ກໍຈາງ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດໃບໄມ້ໃນຕັບ ຫຼື ເອີ້ນກັນວ່າ liver fluke. ພະຍາດນີ້ມັນມີປາຣາໄຊຊະນິດໜຶ່ງທີ່ອາໄສຢູ່ໃນທໍ່ນ້ຳບີໃນຕັບ ແລະ ເຮັດໃຫ້ມັນເກີດເປັນພະຍາດຂຶ້ນມາ. ພະຍາດໃບໄມ້ໃນຕັບສ່ວນຫຼາຍພົບຢູ່ໃນເອເຊຍຕາເວັນອອກສຽງໃຕ້ ໂດຍສະເພາະແມ່ນປະເທດລາວ ແລະ ປະເທດໄທ. ການຕິດຕໍ່ແມ່ນຍ້ອນຄົນເຮົາກິນອາຫານສຸກໆ ດິບໆ ຫຼື ດິບ ໂດຍສະເພາະແມ່ນປາ, ປາຊະນິດນ້ຳຈືດ ເຊັ່ນວ່າ ປາຂາວ, ປາສ້ອຍ, ອາຫານທີ່ຄົນລາວເຮົາມັກກິນເລື້ອຍໆ ກໍຄື ລາບປາ, ກ້ອຍປາ, ແຈ່ວປາດິບ. ເມື່ອຄົນເຮົາກິນປາເຂົ້າໄປແລ້ວ ຈະເຮັດໃຫ້ປາທີ່ມີໂຕອ່ອນເຂົ້າໄປແລ້ວ ຈະເຮັດໃຫ້ມັນໄປຂະຫຍາຍໂຕຢູ່ໃນທໍ່ນ້ຳບີ ໃຫ້ກາຍເປັນຕົວແກ່ໄດ້. ຖ້າຫາກວ່າເຮົາຕິດເຊື້ອດົນໆໄປ ອາດຈະເຮັດໃຫ້ທໍ່ນ້ຳບີແຂງ ກາຍເປັນມະເຮັງທໍ່ນ້ຳບີ ແລະ ເຖິງແກ່ເສຍຊີວິດໄດ້. ວົງຈອນຊີວິດຂອງພະຍາດແມ່ນຍ້ອນຄົນຕິດເຊື້ອພະຍາດນີ້ໄປຖ່າຍຊະຊາຍ ເຮັດໃຫ້ເມັດໄຂ່ຂອງເມັດທ້ອງຫັ້ນອອກມາຈາກອາຈົມ ແລະ ເຂົ້າໄປໃນແຫຼ່ງນ້ຳ. ເມື່ອຫອຍໄປກິນໄຂ່ຂອງເມັດທ້ອງ ເຮັດໃຫ້ເມັດທ້ອງໄປແຕກເປັນຕົວອ່ອນຢູ່ໃນຫອຍ. ຫຼັງຈາກນັ້ນຕົວອ່ອນຈະໄປອາໄສຢູ່ໃນປາ ໂດຍສະເພາະແມ່ນປາມີເກັດທີ່ເວົ້າມາເຖິງນັ້ນ. ແລະ ເມື່ອຄົນເຮົາກິນເນື້ອປາທີ່ມີຕົວອ່ອນ ຈະເຮັດໃຫ້ຄົນເຮົາຕິດເຊື້ອເຂົ້າໄປໃນຮ່າງກາຍໄດ້. ອາການຫຼັກໆຂອງພະຍາດແມ່ນ ທຳອິດແມ່ນຈະບໍ່ມີອາການ, ແຕ່ຕໍ່ມາຖ້າຫາກວ່າມີເຊື້ອພະຍາດຫຼາຍຢູ່ໃນທໍ່ນ້ຳບີ ຫຼື ປ່ອຍໃຫ້ມັນເປັນເວລາດົນໆ ຈະເຮັດໃຫ້ຄົນເຮົາອິດເມື່ອຍ, ອ່ອນເພຍ, ແໜ້ນທ້ອງ, ເຈັບຊ່ວງເບື້ອງຂວາ, ບໍ່ຢາກເຂົ້າ, ເຮັດໃຫ້ນ້ຳໜັກຫຼຸດ. ຖ້າເປັນຮຸນແຮງອາດຈະເປັນມີຕາເຫຼືອງ, ໂຕເຫຼືອງຂຶ້ນມາ. ການປິ່ນປົວແມ່ນຄວນໄດ້ຮັບຢາ. ຖ້າຫາກວ່າໄປຫາແພດໝໍກວດອາຈົມແລ້ວ ເຫັນວ່າມີໄຂ່ເມັດທ້ອງຢູ່ໃນອາຈົມ, ຄວນຈະໄດ້ໃຫ້ຢາພຣາຊິແຄນເຕນປົວ. ແຕ່ຢາກແນະນຳວ່າບໍ່ຄວນໄປຊື້ຢາມາກິນເອງໂດຍບໍ່ໄດ້ຮັບຄຳແນະນຳຈາກແພດໝໍ. ການປ້ອງກັນແມ່ນວິທີການທີ່ວ່າດີທີ່ສຸດ, ໂດຍສະເພາະແມ່ນຄວນຈະຖ່າຍໃສ່ວິດ, ບໍ່ຄວນຖ່າຍຊະຊາຍ ເພື່ອຕັດວົງຈອນຊີວິດຂອງພະຍາດ. ທີສອງ ແມ່ນເມື່ອຄົນເຮົາກິນອາຫານ, ໂດຍສະເພາະແມ່ນປານ້ຳຈືດທີ່ມີເກັດ, ແມ່ນຄວນປຸງແຕ່ງໃຫ້ມັນສຸກດີແລ້ວຈຶ່ງຄ່ອຍກິນ. ອັນທີສາມ ເມື່ອທ່ານມີປະຫວັດວ່າເຄີຍກິນປາດິບ ຫຼື ມີອາການທີ່ເວົ້າມາເຖິງນັ້ນ, ຄວນໄປຫາແພດໝໍເພື່ອກວດອາຈົມ ແລະ ກວດເລືອດ. ຖ້າພົບເຫັນໄຂ່ເມັດທ້ອງຢູ່ໃນລຳໄສ້, ຄວນໄດ້ຮັບການປິ່ນປົວແຕ່ຕົ້ນ ຈຶ່ງບໍ່ມີບັນຫາຕໍ່ສຸຂະພາບຂອງບັນດາທ່ານໃນອະນາຄົດ. ເຈົ້າ, ຂໍຂອບໃຈ.